ສຸກສະບາຍດີ FC ທຸກທ່ານທຸກຄົນທີ່ຕິດຕາມເຂົ້າເບິ່ງເຂົ້າຊົມທາງຊ່ອງປ້າເມົາ. ມື້ນີ້ມາໄຮ່ມານາ ມາແຫກນາໄວ້ເນາະ ແຫກນາຄືຈັ່ງໃດ ປົງຜັກຫວານ ປົງຜັກຫວານ ຂອບບອກພະແມ່ທໍລະນີ ຖື ປ້າເມົາຖືແບບນັ້ນຫັ້ນນະ ຖືພະແມ່ທໍລະນີ ເວລາເຮົາເຮັດຮົ້ວເຮັດສວນ ເຮັດໄຮ່ເຮັດນາ ປົງຜັກຫວານ ມີນ້ຳເປົ່າ ຜັກຫວານ ດອກໄມ້ ຂອບບອກເພິ່ນ. ເບິ່ງຄັນນາກ່ອນ. ຄັນນາບໍ່ໄດ້ມາແປງເນາະ ຊິຕ້ອງແປງອີກ ຄັນຊັ້ນມັນບໍ່ເປັນຕາທ່ຽວ. ຮົ່ມນີ້ເປັນຕານັ່ງຫຼິ້ນຂະໜາດເລີຍ. ອອກມາໄຮ່ມານາກໍຊິມີຝູງງົວ ຝູງແບ້ເນາະ ປົກກະຕິ ແຕ່ວ່າມື້ນີ້ຍັງບໍ່ເຫັນແບ້. ຝູງງົວ ຝູງຄວາຍ ຝູງແບ້ ຝູງນົກກໍວ່າໄປ. ອັນນີ້ເປັນໄຮ່ນາປ້າເມົາທີ່ເບີກໃໝ່ໄດ້ສາມໄຮ່. ຈັກຊິແນວໃດພີ່ນ້ອງ ອັນຕົ້ນດູ່ພັດຄືຊົງໂດດດ່ຽວດຽວດາຍແທ້. ຈະວ່າໄປເຖີຂີ້ດິນອອກແລ້ວຊິບໍ່ງາມຊະບໍ່ຈັກ. ດຽວເບິ່ງກ່ອນ. ທີແລກວ່າຊິເອົາຄັນເຊິ່ງກັບກົກດູ່ນີ້ ແລ້ວກໍເອົາໄຮ່ນີ້ນະຍາວລົງຫ້ວຍໄປເລີຍ. ຄິດວ່າ ເບິ່ງກ່ອນປີນີ້ ມັນຊິງາມ ມັນຊິອີ່ຫຍັງຢູ່ບໍ່. ຄັນອັນໃດມັນບໍ່ຈົບບໍ່ງາມກະມີທຶນມີຮອນຈັ່ງຄ່ອຍປັບປຸງແກ້ໄຂໄປເນາະ. ອ້າວ ສິ່ງທີ່ເຮົາເຮັດນີ້ແຫຼະເປັນປະສົບການ ເປັນຄວາມຮູ້ເນາະ. ເຮັດໄປແລ້ວແຫຼະ ອັນໃດມັນບໍ່ຈົບບໍ່ງາມ ເຮົາກໍແກ້ໄຂໃໝ່ພາຍຫຼັງ. ແຕ່ວ່າໄຮ່ນານີ້ງາມແລ້ວ ໄຮ່ນານີ້ ແຕ່ວ່າກົກດູ່ນີ້ ມັນບໍ່ຢາກອັນນັ້ນປານໃດເນາະ ຮາກມັນບໍ່ມີດິນຍຶດຫັ້ນນະ ຢ້ານມັນໂຄ່ນກໍເສຍຫາຍອີກເດ້ນີ້. ເບິ່ງຊິພາເລາະເນາະ ພາເລາະຂຶ້ນໄປວາງເທິງ. ປ່າຂ້າງນານີ້ເປັນດິນອີກເຈົ້າໜຶ່ງ ຂອງປ້າເມົານີ້ສຸດແດນ ສຸດບ່ອນນີ້ແຫຼະ ບ່ອນຄັນນານີ້ແຫຼະ. ອັນຄັນນີ້ເຂົາເຈົ້າເຮັດບໍ່ຢາກງາມ ຄັນ ເຮົາຕ້ອງແປງເອົາວ່າຊັ້ນ. ຄັນເຮັດຄັນໃຫຍ່ ລົມລົດນະງາມ ເຂົາເຈົ້າຊິກວາດໃຫ້. ອັນນີ້ມັນເປັນຄັນກະເທີນ ມັນຕິດແດນ ຄັນແມ່ນໃຫ້ເພິ່ນກວາດໃຫ້ເລີຍກໍຄືຊິໄດ້ເນາະ. ປ້າເມົາພັດເກງໃຈ ກໍເລີຍບໍ່ໄດ້ບອກໃຫ້ເຂົາເຈົ້າກວາດໃຫ້. ອັນນີ້ເປັນຄັນຕິດແດນກໍເລີຍບໍ່ງາມຊະນີ້. ດຽວຊິຫາລຸງທີມາ ຄັນຕົງນີ້ມັນເປັນດິນທີ່ວ່າມັນບໍ່ຕົງພີ່ນ້ອງ ມັນໂກ່ງ. ອັນນີ້ເພິ່ນເຮັດບໍ່ຢາກງາມ ມັນເປັນສ່ວນ ມັນບໍ່ຈອດກັນ. ໃນໃຈປ້າເມົາກໍຢາກໃຫ້ເປັນຄູໃຫຍ່ໆ ແບບທ່ຽວສະບາຍເລີຍນະ. ດຽວຈະຕ້ອງອອກມາເຂ່ຍສະໜ້າມັນນີ້. ອັນນີ້ບ່ອນ ຢາກໃຫ້ມັນທ່ຽວສະດວກສະບາຍ ແລ້ວກໍຄັນໃຫຍ່ໆ ແບບຄັນບໍ່ຕ້ອງຂາດ. ປົກກະຕິ ໂອ້ ມັນຢາກຕະແຄງເດ້ພີ່ນ້ອງ ຕະແຄງໄປຂ້າງໜຶ່ງ ນີ້ບໍ່ສະເໝີຊ້ຳ. ນ້ຳຂ້າງສົ້ນດຽວ ຂ້າງນີ້ເຂີນແຮງ. ບໍ່ງາມປານໃດ. ແຕ່ຊຸມນັ້ນນະ ຄືຢາກຊິສະເໝີຢູ່ ຈັ່ງບໍ່ເຫັນນ້ຳຄ້າງ. ນາເຈົ້ານີ້ຊິເປັນນາໂສກ ນາບຸງ ບ້ານເຮົາເອີ້ນ. ເຫັນບໍ່ ສູງແຮງໆ. ເພາະວ່າສ່ວນດິນປ້າເມົາຈະສູງແຮງ ສ່ວນດິນຂອງອັນສາວນຸຍນີ້ມັນຈະຕ່ຳ. ເຈົ້າຂອງນານີ້ສາວນຸຍເນາະ ມັນຈະຕ່ຳ ແລ້ວກໍນາປ້າເມົານີ້ຈະຫຼູລົງໄປອັນໃສ່ນາເພິ່ນ ມັນຊິເປັນບໍ່ຢູ່ນ້ຳ. ຄັນໃຫຍ່ໆ ຄືຊິຢູ່ຢູ່. ນີ້ເດ້ ມັນຊິເປັນລັກສະນະນີ້ພີ່ນ້ອງ. ນີ້ ຫຼູອັດຈົນວ່າ ອັນນັ້ນກໍບໍ່ຢູ່ເດ້ນີ້ນະ ຫຼູແບບນີ້ແຫຼະ. ຕ້ອງມີທຶນແດ່ ມີເງິນແດ່ ຈັ່ງຄ່ອຍແປງໄປອີກ ແປງໄປປີລະໜ້ອຍເນາະ. ປີນີ້ນະບໍ່ໄດ້ແລ້ວ ໂຕໃດບໍ່ໄດ້ປ້າເມົາກໍປະ ປະບໍ່ເຮັດເນາະ. ຍ່າງຂຶ້ນມາຮອດເທິງແລ້ວ ງ່າເຊືອກຫັກລົງມາ ເຮີ. ອັນນີ້ວ່າຊິອ້ອມເຮັດຕາກ້າ ມັນຊິສຳເລັດຢູ່ບໍ່? ຖ້າມັນຫຼົກບໍ່ດີນີ້ ມັນຫຼົກແບບວ່າມັນຍາກ ມັນໂປດນະ ຊິໄດ້ຍ້າຍ ເພາະວ່າທັງສົ້ງຖຽງນະ ແຄມຫ້ວຍນະ ຊິຫຼົກງ່າຍ. ຊິຫຼົກງ່າຍກວ່າ. ຕ້ອງເອົາອັນຫຍັງລະມາອ້ອມ ນ້ຳໝາກຈັບກໍລົງທຶນຫຼາຍເຕີບເດ້ເນາະ ຫຼືຊິເປັນໄມ້ໄຜ່ບໍ? ໄມ້ສ້າງໄຜ່ບໍ ຫຼືຈັ່ງໃດ? ໂອ້ຍ ວາງແຜນບໍ່ຖືກແລ້ວແຫຼະຂ້ອຍ. ເບິ່ງນ້ຳໃນບໍ່ມີຫຼາຍລະບໍ? ຫາກະເລີ່ມມີ. ອັນນີ້ຈະເປັນນາເຫື່ອ ນາເຫື່ອຂອງປ້າເມົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກໄຮ່. ນັບເປັນແຖວຊະເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າໄຮ່ນະພີ່ນ້ອງ. ຄັນໄລ່ຕາມອັນຂັ້ນຄັນນາໄວ້ ຮ່ນ້ອຍໆ ຕະເປາະຕະແປະນີ້ ເກົ້າໄຮ່ ເກົ້າທັງໂຕນີ້ ສີກດຽວ. ອັນນີ້ຄືນາເຮັດບໍ່ເບິດ. ຄລິບນີ້ພາເບິ່ງພາຊົມເທົ່ານີ້ກ່ອນເດີພີ່ນ້ອງເດີ ຊົມທົ່ງໄຮ່ທົ່ງນາ. ຝາກຕິດຕາມຊົມຄລິບໜ້າພີ່ນ້ອງ. ໂຊກດີເບິດສູ່ຜູ້ສູ່ຄົນ ຂອບອົກຂອບໃຈທຸກຄົນ ຂອບບຸນຂອບຄຸນຄ່າທີ່ເຂົ້າເບິ່ງເຂົ້າຊົມ. ພົບກັນຄລິບໜ້າ ບາຍບາຍ.